ບນີ້ກອງຢູ່ຕາລາງເລີຍ. ເຕັມເລີຍ ເຕັມເລີຍ. ດຽວໃຫ້ລາວຂຶ້ນໄປນອນ ໂດຍ ນອນລໍມື້ຕາຍແຫຼະ ເຜົານະນີ້ເນາະ. ໂດຍ. ເອົາທັງນັ້ນ ທັງພາກທັງນັ້ນເລີຍ. ເຖິງໄຜບັດໄຜວັດເຂົາ ເຂົາມຸງ ເອົາໝົດເລີຍ. ບໍ່ໄດ້ເມືອຫຍັງນະ. ເມືອແຕ່ເຂົ້າມັນບໍ່ໄດ້ກິນນີ້ແຫຼະ. ເຂົ້າໜົມ ກະອັນນັ້ນ. ສູນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຈັ່ງໃດ ຈັ່ງໃດກໍມາແຫຼະ ບໍ່ໂຕໃດກໍໂຕໜຶ່ງແຫຼະມື້ນີ້ ຢູ່ໃນນີ້. ເອົາໂລດ ບໍ່ໄດ້ເອີຍ. ເລກອອກໄດ໋ມື້ນີ້ວັນພຸດ ເນາະ. ເລກລາວພີ່ນ້ອງ ແຕ່ບໍ່ຮູ້ວ່າມັນຊິສະຫຼັບກັນແນວໃດ. ຈັບເອົາໂລດນີ້ ນີ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ສູນ. ມັນຄືອີ່ຫຍັງເຮີ້ຍ? ບໍ່ຮູ້ຄືກັນ. ເພິ່ນໃຫ້ຈັບມາໂລດນີ້ ມັກໂຕໃດ ມີເບິດຢູ່ນີ້. ມັນກໍສຸດຕົວນີ້ແຫຼະ ມີເບິດນີ້. ເອົາເນາະ ເລືອກເອົາ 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 ແຕ່ຂ້ອຍນີ້ມີໃນໃຈແລ້ວ. ອີ່ຫຍັງ? ບອກດີກວ່າ. ບໍ່ບອກແຫຼະ ຢ່າມັນເຄື່ອນ. ເດັກ ເອົ້າ ຍັງບໍ່ເດັກງົວບໍ່? ອອກເດັກງົວຈັກ ເດັກງົວມີບໍ່ເຮີ້ຍ? ເນາະ. ໂດຍ ສະບາຍດີເດີພີ່ນ້ອງ. ໂດຍ ຈັກຊິແມ່ນຫຼັກຫຍັງແຫຼະ ອັນນີ້ກໍໄດ້ ເຫັນເປັນຕົວເລກ ແຕ່ວ່າເພິ່ນເຮັດແນວນີ້ມັນເປັນແມັດບໍ່ເຮີ້ຍ? ແມັດບໍ່? ຈັກວ່າ ບໍ່ແມ່ນດອກເນາະ. ນະ ອີ່ຫຍັງກະຢ່າດອກເນາະພີ່ນ້ອງເອີຍ. ເອົ້າ ມື້ນີ້ກະເຂົ້າມາຫາທາງນ້ອງບຸດເພິ່ນອີກກ່ອນພີ່ນ້ອງເອີຍ. ໂດຍ ຫຼາຍຄູ່ຫຼາຍຄົນເພິ່ນກະໃຫ້ຄວາມສົນໃຈຫຼາຍ ທາງເຂດຂອງນ້ອງບຸດເພິ່ນພີ່ນ້ອງເອີຍ. ໂດຍ ຢາກໃຫ້ທາງທີມງານມາຊ່ອຍກັນຫຼາຍໆຄົນແດ່ເດີ ເພິ່ນວ່າເນາະພີ່ນ້ອງເອີຍ. ໃຫ້ນ້ອງເພິ່ນໄດ້ເຮືອນໄດ້ຊານຢູ່ແດ່ເນາະ. ກະ ໂຕນຢູ່ເດ້. ໂດຍ ເອົາ ໂອເຄ ຊະ ດຽວເຂົ້າໄປຫາທາງນ້ອງເພິ່ນກັນເດີ ປະຕູນເດີ. ໂດຍ ສະບາຍດີ ສະບາຍດີເຈົ້າ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ເຮືອນລາວນີ້ກໍ ໂອ້ ຕາລາງເຮືອນນີ້ເປິເປື້ອນອີ່ຫຼີເດ້ພີ່ນ້ອງ. ພຸ້ນ ນ້ຳໄຫຼຜ່ານຕາລາງເລີຍເນາະ. ເຮັດຫຍັງກິນເດ້ ຄວັນກຸ້ມໆຢູ່ນີ້ເນາະ. ສະບາຍດີພໍ່. ໂດຍ ເຮັດຫຍັງຫະ? ໜຶ້ງເຂົ້າ. ໂອ້ ມາມື້ໃດ ໂດຍ ມາມື້ໃດກໍໜຶ້ງແຕ່ເຂົ້າເນາະ. ໂອ້ ຫາແນວມາຮອງໃໝ່ລະບໍ່? ບໍ່. ຮອງແຕ່ເຫິງລະບໍ່? ໂດຍ. ໂອ້ ເຈົ້ານ້ຳໜັກຈັກໂລ? 65. 65. ໂອ້ ກວ່າຮອດຂ້ອຍໄດ໋ນີ້. ລະວັງມັນຫັກເດີນີ້. ໂດຍ. ເອີຍ ແມ່ພີ່ນ້ອງເອີຍ. ຈັກປີແລ້ວໄມ້ກະພາກອັນນີ້? ໄດ້ລະ 8 ປີ 9 ປີຫັ້ນແຫຼະ. ໄມ້ກະພາກນີ້ແຫຼະ. ສົມຄວນມັນຫັກເດີຊະເນາະ. ໜຶ້ງເຂົ້າຕິ? ໂດຍ ວ່າຊິໄປຕັກນ້ຳ. ໄດ້ຫຍັງຈະກິນມື້ນີ້? ບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ. ເອົາ ມືດໆນີ້ເດີພີ່ນ້ອງເດີ ຂຶ້ນມາເຮືອນນ້ອງບຸດເພິ່ນນີ້ ມັນຊິມືດຕະຫຼອດ. ມາ ອັນນີ້ເຄື່ອງຂອງທີ່ທາງວ່າເຜິ້ງເພິ່ນຊື້ມາໃຫ້ຫັ້ນບໍ່ນີ້ນະ? ໂດຍ. ເອົາໄປຕຸ້ມຍາມໜາວເນາະ. ໂດຍ. ໄດ້ເອົາລົງມາໃຊ້ຢູ່ບໍ່? ມາ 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 ມາພີ້ກ່ອນມາ. ນັ່ງບົດເອົາເພິ່ນນັ້ນ. ເອົາເນາະພີ່ນ້ອງເອີຍ ນີ້ ພູດຄຸຍກັບນ້ອງເພິ່ນອີກລອບກ່ອນພີ່ນ້ອງເອີຍ. ຫຍັບໄປຫາພໍ່ ຫຍັບໄປຫາພໍ່ເຈົ້ານີ້. ມີຊື້ມາຝາກເດີ. ໂດຍ. ເອົາໝີ່ມາຝາກນ້ອງເພິ່ນພີ່ນ້ອງ ພໍໄດ້ຕົ້ມໄດ້ຫຍັບເນາະ. ໄດ້ອາຫານຫຍັງຊິກິນໜຶ້ງເຂົ້າ? ບໍ່ມີອາຫານ. ບໍ່ມີອາຫານກິນ. ໂດຍ. ເປັນແນວໃດທາງຕີນເຈົ້າ ພໍ່ເຊົາແລ້ວບໍ່? ໂອ້ຍ ເຊົາແລ້ວ ຍ່າງໄປໄກບໍ່ໄດ້ແລ້ວ. ຍ່າງໄປໄກບໍ່ໄດ້. ຍັງເຫຼືອຢູ່ສາມນິ້ວເນາະ. ແຕ່ກີ້ມັນເປັນຫຍັງອັນນີ້? ເປັນເບົາຫວານເປື່ອຍ. ເປັນເບົາຫວານເປື່ອຍ ແລ້ວມັນກຸດໄປເລື້ອຍໆເນາະ. ເຈົ້າ. ເປັນບຸນວາສະໜາເດ້ ມັນແຫຼກໝົດເດ້ ແຫຼກໝົດ. ຍັງແຕ່ກະດູກ ມັນປົງໄມ້ອີກ. ສະແດງວ່າເຊົາແລ້ວບັດນີ້ເນາະ. ເຊົາຍັງເຈັບ ເຊົາແຕ່ຍັງເຈັບ ເຈັບ ມັນອ່ອນ. ສົມມຸດວ່າເປັນແຜເປັນຫຍັງນີ້ ມັນຊິນານເຊົາໄດ໋ນີ້ເນາະ. ເປັນຈັ່ງໃດທາງເຮືອນຊານ ມີໃຜແດ່ມາແຈ້ງຂ່າວດີ ໄດ້ມີແດ່ນະບໍ່? ຍັງບໍ່ມີເນາະພີ່ນ້ອງ. ໂດຍ ຍັງບໍ່ທັນມີ ນ້ອງເພິ່ນກະພີ່ນ້ອງເອີຍ ເລື່ອງເຮືອນຊານ ກະຖືວ່າກະມີຊ່ອຍເຫຼືອເປັນເບື້ອງຕົ້ນເຂົ້າມາ ກະທັງຜູ້ໃຫຍ່ທັງບ່າວເຜິ້ງເນາະ. ໂດຍ. ເປັນຜ້າຫົ່ມຜ້າແພສາດເຂົ້າສານເນາະ. ໂດຍ. ເອົາ ກະດີອົກດີໃຈນຳພີ່ນ້ອງເອີຍ ຊ່ອຍເຫຼືອເປັນເບື້ອງຕົ້ນ ກະຖືວ່າຊ່ອຍໄດ້ຫຼາຍເນາະ. ໂດຍ. ທັງພໍ່ກະບໍ່ໄດ້ໄປຊື້ເຂົ້າຫຼາຍມື້ໄດ້ເນາະ. ເຈົ້າ ດີໃຈແລ້ວ. ໂດຍ ດີໃຈແລ້ວ ໄດ້ເຂົ້າໄດ້ນ້ຳກິນນີ້ກະໂອເຄແລ້ວເນາະ. ໂອ້ຍ. ໂດຍ ເພາະວ່າທາງພໍ່ເພິ່ນກະໄປຊື້ເຂົ້າໂລກິນຕະຫຼອດແຫຼະ. ແລ້ວໃຜຈະເປັນຜູ້ໄປຫາເງິນຫາຄຳທີ່ວ່າມາຊື້ເຂົ້າຊື້ນ້ຳນີ້ນະ? ລູກນີ້ແຫຼະ. ທາງນ້ອງບຸດນີ້ບໍ່? ເຈົ້າ. ໄປຮັບຈ້າງນີ້ ໄປຮັບຈ້າງ. ພວກລູກມາແລ້ວ ບຸນບໍ່ໄດ້ໄປ. ໄດ້ກິນເຂົ້ານຳລູກນີ້ແຫຼະ. ນ້ອງບຸດ ພໍ່ຫາເຮັດບໍ່ໄດ້ ພໍ່ ຕາກໍບໍ່ໄດ້ເຫັນ ມົວ. ຈັກນິ້ວນີ້? ຊີ້ເຫັນຢູ່ ໃກ້ໆຊ່ຳນີ້ ໃກ້ໆຊ່ຳນີ້ເຫັນເນາະ. ແຕ່ວ່າເຮົາດຽວໄກມົວເນາະພໍ່ເນາະ. ຊ່ຳນັ້ນແຫຼະ ມົວແຫຼະ. ຊ່ຳລູກຢູ່ນັ້ນ ບໍ່ຈື່ເລີຍ. ຄັນປະມານນັ້ນນະບໍ່ຈື່ເນາະ ບໍ່ຈື່ຄົນເລີຍ. ແຕ່ວ່າໃກ້ໆນີ້ເຫັນຢູ່ເນາະ. ເຫັນ ຈື່ຢູ່. ອໍ ມັນມົວໆ ຕາພາງຫັ້ນແຫຼະພີ່ນ້ອງ. ເຈົ້າໆ ມັນຢາດໄດ້ເດນີ້. ນ້ຳຕາມັນຢາດລົງ. ຄັນແດດນີ້ ໂອ້ຍ ເບິ່ງບໍ່ໄດ້. ຄັນອອກແດດນີ້ບໍ່ໄດ້ເລີຍເນາະ. ໄປບໍ່ໄດ້ຊ້ຳແດດນີ້. ອອກແດດແລ້ວເຂົ້າຮົ່ມອີກແລ້ວ ມືດເປັ້ງໂລດ. ມີແຕ່ທາງນ້ອງບຸດນີ້ແຫຼະເນາະ ລ້ຽງພໍ່. ໄປ ເພິ່ນໃຫ້ມື້ເທົ່າໃດໄປຮັບຈ້າງ? ມື້ແສນໜຶ່ງ. ມື້ລະແສນ. ໂດຍ. ກິນຢູ່ນຳເຮົາເບິດບໍ່ ຫຼືວ່າເພິ່ນລ້ຽງ? ກິນຢູ່ນຳເຮົາໝົດ. ເຄີຍໄປແບບໄປຫາເຮັດວຽກເຮັດງານແບບຄືນ້ອງຫົວນ້ອງຫຍັງໄປ ເຈົ້າເຄີຍໄປຢູ່ບໍ່? ເຄີຍ. ໄປເຮັດຢູ່ໃສ? ຢູ່ວຽງ ແລ້ວກະຢູ່ສະຫວັນ ແລ້ວກະຢູ່ທາງແບງຫຼັກຊາວ. ໂອ້ ທາງແບງຫຼັກຊາວກໍໄປ. ໂດຍ. ຢູ່ວຽງກໍໄປ. ໂດຍ. ສະຫວັນກໍເຄີຍໄປເນາະ. ໂດຍ. ໄປໄດ້ຈັກເດືອນຈະໄປ? ຢູ່ສະຫວັນຫາ 2 ເດືອນແລ້ວກໍກັບ. 2 ເດືອນແລ້ວກໍກັບ. ໂດຍ. ເຮັດວຽກຫຍັງຫັ້ນ? ເປັນແມ່ບ້ານຂາຍເຂົ້າກ່ອງຫັ້ນ. ເປັນແມ່ບ້ານຂາຍເຂົ້າກ່ອງ. ໂດຍ. ໄປຢູ່ວຽງເດ້ຊະ? ໄປຢູ່ວຽງຫັ້ນ ໄປຢູ່ໂຮງງານນ້ຳດື່ມ. ຢູ່ໂຮງງານນ້ຳດື່ມ. ໂດຍ. ເຮັດໝ່ອງດຽວກັນບໍ່ກັບເຂົານ້ອງຈັນນ້ອງຫົວເພິ່ນຢູ່? ເປັນຄົນລະບ່ອນ. ຄົນລະບ່ອນ. ໂດຍ. ຢູ່ຄົນລະບ່ອນເນາະ. ແຕ່ວ່າກະໄປພ້ອມກັນບໍ່ກັບນ້ອງຫົວ? ບໍ່. ເຈົ້າໄປກ່ອນ. ໂດຍ. ໄປຢູ່ວຽງໄດ້ຈັກເດືອນ? 2 ເດືອນ. 2 ເດືອນ ວຽງກໍ 2 ເດືອນ. ໂດຍ. ທາງແບງຫຼັກຊາວເດ້? ຫາກັນ 1 ເດືອນ ແລ້ວກໍລົງວຽງຕໍ່. ໄປຢູ່ທາງແບງຫຼັກຊາວກ່ອນ. ໂດຍ. ແລ້ວກໍໄປຢູ່ວຽງ. ໂດຍ. ຢູ່ທາງແບງຫຼັກຊາວໄດ້ ເດືອນໜຶ່ງ ເຮັດ ເດືອນໜຶ່ງ ເຮັດວຽກຫຍັງ? ເຮັດກະຢູ່ໂຮງງານນ້ຳດື່ມຄືກັນ. ໂຮງງານນ້ຳດື່ມ. ໂດຍ ເດືອນລະ 2 ລ້ານ. ເດືອນລະ 2 ລ້ານ. ໂດຍ. ພີ່ນ້ອງ ເບິ່ງກ້ອງລະ ເຫັນຢູ່ບໍ່? ເບິ່ງໃນຄລິບເບົາຕູນມື້ວານນີ້ ຄືຈັ່ງວ່າໃຜທີ່ວ່າເພິ່ນໃຫ້ອອກໄປນອນຢູ່ປ່າຢູ່ຫຍັງ? ນ້າບ່າວ. ນ້າບ່າວ. ໂດຍ ນ້ອງພໍ່ເຮົາ. ນ້ອງພໍ່. ໂດຍ ນ້ອງຫຼ້າ. ເພິ່ນປ່ວຍເປັນໂລກອີ່ຫຍັງນະ? ເປັນເບົາຫວານຄືກັນ. ເປັນເບົາຫວານຄືເຈົ້ານີ້. ໂດຍ. ແລ້ວເພິ່ນບໍ່ມີເງິນຮັກສາ ແລ້ວເພິ່ນໃຫ້ອອກໄປຢູ່ນອກບໍ່? ແມ່ນ. ເປັນແນວໃດຄືຈັ່ງວ່າໃຫ້ອອກໄປຢູ່ນອກບ້ານນອກເມືອງ? ເຂົາວ່າພະຍາດດວງ ເຂົາວ່າ ພະຍາດດວງ. ຂີ້ທູດ ເຂົາວ່າຂີ້ທູດ ໄດ້ຢູ່ບ້ານ. ເປັນຂີ້ທູດ ຢ້ານຕິດ. ເອົ້າ ແລ້ວຄືພໍ່ເປັນນີ້ ເພິ່ນບໍ່ໄດ້ໃຫ້ອອກບໍ່ຊະ? ກໍເຮົາບໍ່ໄດ້ເມຍເດ້. ມັນໄດ້ເມຍ ເມຍຊຸກຍູ້ໃຫ້ອອກ. ອໍ ເມຍບໍ່ຢາກຢູ່ນຳ. ໂອ້ ລາວນະໄດ້ເມຍ ແລ້ວເມຍໃຫ້ອອກ. ເຈົ້າ. ເມຍຢ້ານຕິດ. ເມຍຢ້ານຕິດ. ໂດຍ. ຄັນຈະຄືພໍ່ນີ້ ບໍ່ມີຄົນໃດໃຫ້ອອກ ກໍຄືຢູ່ນີ້ຄືໄອ້ຄືເກົ່າເນາະ. ເປັນເບົາຫວານ. ເປັນເບົາຫວານຊື່ໆ ມັນບໍ່ແມ່ນໂລກຕິດຕໍ່ ແຕ່ວ່າ ນັ້ນເຈົ້າວ່າ ແຕ່ ເວົ້າງ່າຍໆ ກໍເປັນເມຍຂີ້ດຽດນະເນາະ. ໂດຍ. ເມຍ ພໍ່ນີ້ຕະເວັດ ຢຽບຫຼືມາຈັບ. ຢຽບໜ້າໝາກຈັບ ຢຽບເຫຼັກ. ຢຽບເຫຼັກນັ້ນແຫຼະ. ມັນເປັນ ໄປກວດເພິ່ນວ່າເປັນເບົາຫວານບໍ່? ເຈົ້າ. ກໍປົວຢູ່ເມືອງສະໂພນນີ້ ປົວກໍຢູ່ອາທິດໜຶ່ງກໍບໍ່ເຊົາ. ປົວ ພໍດີໄປຫາຮາກໄມ້ອີກ ໃສ່ຮາກໄມ້ອີກ. ໄດ້ກິນຫຍັງຈັ່ງເຊົາ? ອົມ ອົມ ອົມເອົາ. ໄດ້ 3 ເດືອນຈັ່ງດີ. ມັນປົງໃໝ່ອີກ ອົມ. ໂດຍ. ໂອ້ຍ ພໍ່ກໍລຳໄດ໋. ເຄື່ອງຫວານນະບໍ່ໄດ້ກິນ ເທົ່າດຽວນີ້ເລີຍ. ດຽວນີ້ກໍບໍ່ໄດ້ກິນບໍ່? ບໍ່. ຂະໜົມກໍບໍ່ໄດ້ກິນເນາະ. ຂະໜົມກິນໄດ້. ຂະໜົມກິນໄດ້. ເປັນນ້ຳຕອກນ້ຳຕານ ແບບແນວຫວານໆ ຂອງຫວານແລ້ວເລີຍເນາະ. ຊີ້ນງົວ ຊີ້ນງົວ ຊີ້ນແບ້ນີ້ກິນບໍ່ໄດ້ ຊີ້ນໝູນີ້ກິນບໍ່ໄດ້. ຊີ້ນງົວ ຊີ້ນໝູກິນບໍ່ໄດ້. ຄະລຳເບິດເນາະ. ຄະລຳໝົດ. ໝີ່ກິນໄດ້ບໍ່ ໝີ່ນີ້? ໝີ່ກິນໄດ້ຢູ່. ຈະກິນຫຍັງແດ່ໄດ້? ກິນປາໄດ້. ປານະໄດ້ເນາະ. ຄັນຊີ້ນບໍ່ໄດ້ນ້ຳມັນນະກິນໄດ້. ຄັນຊີ້ນໝູນີ້ເປັນນ້ຳມັນນະ ແລ້ວແລ້ວ. ຊີ້ນໝູ ກ່ຽວ ເປັນໄກ່ເປັນຫຍັງກິນໄດ້ບໍ່ ໄກ່? ກິນໄດ້ໄກ່. ຄັນກິນຄາບໜຶ່ງລະ ໂອ້ຍ ເມື່ອຍ. ນີ້ກໍຄືກັນແຫຼະ ຄັນກິນນີ້ເມື່ອຍ ຢາກນອນ. ສອງສາມມື້ນອນ. ມັນຂຶ້ນຕາອີກ ວິນ. ວິນແລ້ວ ຈັກເລີຍ. ເມຍໃຫ້ອອກໄປຢູ່ປ່າຕິ? ໂດຍ. ເມຍລາວນີ້ແລ້ວ. ເມຍລາວກໍຄົນບ້ານນີ້ບໍ່? ຄົນບ້ານນີ້. ເອົາບ້ານດຽວກັນ. ເອົາບ້ານດຽວກັນ. ໂດຍ. ເພິ່ນກໍຍັງຢູ່ຢູ່ບໍ່ນີ້? ຢູ່. ຕາຍກໍເມືອເຮືອນຫຼັງ. ອັນຜົວລະ ຜົວລະຕາຍແລ້ວ? ຕາຍແລ້ວ. ຕາຍໄດ້ຈັກເດືອນ? ໄດ້ແລ້ວປະມານ 3 ເດືອນ 4 ເດືອນປະມານ. ໂອ້ ຮອດແລ້ວ. ລາວຫາຊິເສຍນີ້ບໍ່? ໂດຍ. ໂອ້ຍ ໄປຢູ່ປ່າລະລຳບາກພໍເດ້. ດິນກໍບໍ່ມີ. ເພິ່ນໄປຢູ່ດິນໃຜຊະ? ດິນນີ້ ແຄມນ້ຳ. ໄປຢູ່ຕິດແຄມນ້ຳ. ໂດຍ ແຄມນ້ຳເຊ. ຢູ່ໝ່ອງໃດນະ? ຢູ່ໃກ້ໆ ຢູ່ລຸ່ມ. ໂອ້ ແຕ່ວ່າເພິ່ນບໍ່ໃຫ້ຢູ່ໃນບ້ານ. ໂດຍ. ເຮົາປຸກຢູ່ແຖວນີ້ກໍບໍ່ໄດ້ວ່າ ບໍ່ໄດ້ແຫຼະ. ລາວຢ້ານຕິດ ຢ້ານຕິດໂລກຫັ້ນນະ. ເມຍນະຢ້ານຕິດ. ໂດຍ ຄົນໃນບ້ານນີ້ກໍຄືກັນ. ຄົນໃນບ້ານກໍຄືກັນ. ໂດຍ ບ້ານນີ້ແຫຼະ. ຄົນໃນບ້ານນີ້ແຫຼະໃຫ້ອອກຢູ່ນອກ. ໝົດ ເຮົາບໍ່ໃຫ້ຢູ່ບ້ານ. ຄອບຄົວຄົນໃນບ້ານນີ້ແຫຼະ ປະຊາຊົນກໍຢູ່ບ້ານຂັດໝົດ. ບໍ່ໃຫ້ຢູ່. ຄັນໂຕໜີໄປແລ້ວໂລດໜີໝົດ. ຄັນແຕ່ໃຫ້ຢູ່ບ້ານນີ້ ໂຕອ້າຍນ້ອງກໍໜີໝົດ. ຢ່າຢູ່ດິນນີ້. ໃຫ້ເຈົ້ານັ້ນນີ້. ໂດຍ ໃຫ້ຊຸມຂ້ອຍຫັ້ນນະ ເປັນພີ່ນ້ອງຫັ້ນອອກໄປໝົດເລີຍ ບໍ່ໃຫ້ຢູ່ ຄັນຊິວ່າ ຄັນວ່າໃຫ້ລາວຢູ່ນີ້ນະ. ໂດຍ. ສະແດງວ່າດິນເຮົາແລ້ວ ເຮົາບໍ່ມີສິດຫຍັງເລີຍນີ້ນະ. ໂດຍ. ນັ້ນແຫຼະ. ແຕ່ໄປເອົາມາຢູ່ດິນເຈົ້າຂອງ ໝູ່ກໍຊິໄດ້ໜີເນາະ. ໂດຍ. ເຮົາຂໍໃຫ້ຢູ່ດິນກັບພີ່ ພີ່ພາສາ ເຮົາກໍບໍ່ໃຫ້ ກໍບໍ່ໃຫ້ຢູ່. ຢູ່ພີ້ ເຂົາຢ້ານຕິດ. ຕິດຈັ່ງໃດລະ ເພິ່ນບໍ່ໄດ້ໄປຢູ່. ຄັນຕາຍຢູ່ບ້ານນີ້ກໍໄປຝັງ ພີ່ພາສາກໍໃຫ້ຝັງ. ເພິ່ນບໍ່ໃຫ້ຝັງ. ໂດຍ ໃຫ້ຈູດ. ອ້າວ ແລ້ວລາວຝັງ ລາວຈູດຢູ່ໝ່ອງໃດຊະ? ຢູ່ບ່ອນມັນຕາຍນັ້ນແຫຼະ ບ່ອນມັນຢູ່ ຢູ່ຫັ້ນເລີຍ. ຢູ່ເລີຍ. ໂດຍ. ພໍ່ນີ້ໄປຈູດ. ແບບຕອນທີ່ລາວເສຍໄປຈູດໄປເຜົາ ກໍມີຄົນໃນບ້ານໄປຢູ່ບໍ່? ບໍ່ ມີແຕ່ຜູ້ນ້ອງ. ບໍ່ມີເລີຍ ມີແຕ່ລູກເຮົານະເຮົາ. ມີແຕ່ເຈົ້າກັບນີ້. ເຈົ້າ. ມີແຕ່ພີ່ນ້ອງເຮົາໄປ. ຫຼານ. ຄົນໃນບ້ານບໍ່ໄດ້ໄປໃກ້ເລີຍ. ເພິ່ນຢ້ານເນາະ. ໂດຍ. ຕອນພໍ່ຍັງບໍ່ທັນອອກນັ້ນກໍເຮັດໃຫ້ເຮືອນ. ຄົນຍັງຢູ່ບ້ານນີ້ ເຫັນ ໂດຍ ເຮັດຊ່ອຍ. ໂດຍ. ແລ້ວເຮັດແລ້ວອອກ ດຽວພໍແລ້ວອອກ. ເຂົາບໍ່ໃຫ້ ເຂົາບໍ່ໄປນຳ. ເມຍກໍຍາກແລ້ວ ຢ່າໄປນຳ. ເມຍກໍແບບບໍ່ໄປໃກ້ໄປທັດເລີຍບໍ່? ເຈົ້າ. ໂດຍ. ແຕ່ຕອນມັນຢູ່ນີ້ ເມຍມາໃຫ້ຢູ່ເຮືອນ ຢູ່ໃນດິນ. ຢູ່ໃນດິນ. ກໍໃຊ້ໄຟບັດນັ້ນແຫຼະ ເຂົາອ້ອມໄຟບັດມັນນອນ ຢູ່ໃນຕາລາງ. ເຂົາບໍ່ໃຫ້ນອນຢູ່ເຮືອນ ນອນກອງຕາລາງເລີຍ. ແບບລາວກໍຍ່າງໄປມາໄດ້ຢູ່ບໍ່? ໄປບໍ່ໄດ້. ໄປບໍ່ໄດ້ ມາບໍ່ໄດ້. ຢູ່ກິນກໍນອນ ຢູ່ໃນຫັ້ນ. ໂດຍ ກິນຢູ່ຫັ້ນ ກິນຢູ່ຫັ້ນໃນ ໂດຍ ຫ້ອງແອ ປວດຖ່າຍ ປວດໜັກ ປວດເບົາກໍຢູ່ຫັ້ນເດີ. ປວດບ່ອນດຽວນີ້ແຫຼະ. ໂດຍ. ພໍ່ນີ້ແຫຼະໄປຈອບໄປຈອບມາ. ລຳບາກເຂົາ ຫາຮາກໄມ້ຮາກໝອກກໍພໍ່ນີ້ແຫຼະຫາ. ໂດຍ. ໂອ້ ເນາະ ແຕ່ລາວກໍຢູ່ໄດ້ບໍ່ດົນເນາະ ລາວກໍເສຍເນາະ. ໂດຍ ແລ້ວຢູ່ປາຫາກະສອງສາມມື້ລາວກໍຕາຍ. ພໍດີມັນຕາຍພໍດີຫົກມື້ເລີຍ. ຕາຍເລີຍ ພໍດີບໍ່ຈູດເລີຍຫົກມື້. ໃຜຈະເຮັດກັບເຂົ້າກັບນ້ຳໄປສົ່ງ? ເຮົານີ້ແຫຼະໄປສົ່ງ. ເຈົ້ານະ? ໂດຍ. ນາງບຸດນີ້ແຫຼະ. ເຮົາຈະໄປບໍ່ໄດ້. ພໍ່ ເຈົ້າໄປແລ້ວເຈົ້າຊິບໍ່ຢ້ານຕິດນຳເພິ່ນບໍ່? ບໍ່. ຂະມັງ. ບໍ່ຢ້ານເນາະ. ຂະມັງ. ຈັ່ງໃດມັນເປັນອັນ ເປັນໄອ້ນ້ອງເຮົາຊິ ໂດຍ ປະຊິຖິ້ມກໍຄືວ່າໂພດເນາະ. ຍັງເປັນ ໄປສົ່ງຄົນເຂົາແລ້ວກໍຮ້ອງ ເຂົາວ່າ ຄັນເຂົາວ່າເຂົາປາກແລ້ວກໍຂຶ້ນເອົາ. ຄັນເຂົາບໍ່ ຖືເຂົ້າກໍ ເຂົາກໍກັບມາ. ນີ້ແຫຼະຮ້ອງ. ແລ້ວບ່າວເອີຍ ຍັງບໍ່ໂຕບໍ່? ຄັນຍັງເລີຍສົ່ງເຂົາ. ຄັນເຂົາບໍ່ໄດ້ປາກ ໄປບອກ ອັນນີ້ມືມາຕາຍນະໄປບອກ. ໄດ້ພໍມັນໄປ ເວລານັ້ນໄປເອີ້ນມັນໃຫ້ຍັງເລີຍ. ເຈົ້າໄປແລ້ວເຈົ້າຊິເອີ້ນຖາມ. ໂດຍ. ຍັງຢູ່ບໍ່ ຈັ່ງຊີ້ບໍ່? ໂດຍ. ອັນມື້ລາວເສຍນະ ເຈົ້າບໍ່ເປັນຄົນໄປ? ເຮົານີ້ແຫຼະ ໄປແລ້ວເຈົ້າບໍ່ໄດ້ຍິນສຽງເພິ່ນ? ໂດຍ ບໍ່ໄດ້ຍິນ ແລ້ວກໍຂຶ້ນໄປເບິ່ງ. ຂຶ້ນໄປເບິ່ງແລ້ວ. ໂດຍ. ລາວໂຕແຂງແລ້ວ. ໂດຍ. ຂົນລຸກບາບໂລດແລ້ວເນາະ. ໂດຍ. ໄຫ້ບໍ່ຕອນນັ້ນ? ໄຫ້. ເວລາລາວຍັງຢູ່ ລາວບໍ່ໄດ້ຕາຍ ລາວຂໍແຕ່ເງິນຂ້ອຍ ຂ້ອຍກໍໃຫ້. ເວລາເຂົາໄປຊ່ວຍເອົາມີ ແລ້ວກໍເຂົາໄປຂໍ ໄປໃຫ້. ຍາມລາວເຈັບລາວໂຊ ບັດລູກເມຍກໍປະຖິ້ມເນາະ. ໂດຍ. ມາປ່ອຍໃຫ້ຊຸເຈົ້າເບິ່ງແຍງບັດນີ້ເນາະ. ໂດຍ. ແຕ່ທີ່ໂຕນແລ້ວເນາະ. ລາວຕາຍກໍລຳບາກນະ. ກິນຫຍັງກໍບໍ່ໄດ້. ໂອ້ ເຂົາຫຸດເຂົ້າ ເຂົາບໍ່ໃຫ້ກິນ. ຕອນວັນໄຫ້ນະ ກໍເຂົາເມື່ອຄືນເຂົາ ມັນຮ້ອງມັນໄຫ້. ຕອນມັນຢາກຕາຍນັ້ນ. ມັນຮ້ອງຫາພໍ່ຫາແມ່ມັນວ່າ. ເຂົາໄດ້ຍິນເຂົາບອກ. ໂອ້ ຄິດຢູ່ຕອນນັ້ນກໍ ຮ້ອງຫາພໍ່ຫາແມ່. ເຈົ້າ. ແຕ່ຊຸມນັ້ນເຮົາ ເຈັບປວດນັ້ນເນາະ. ໂດຍ. ຫາເອີ້ນຫາຍາດຕິພີ່ນ້ອງ ລູກເມຍກໍ ໂດຍ ບໍ່ມີເນາະ ບໍ່ມີໃຜໄປໃກ້ໄປທັດ. ແມ່ນ ລູກກໍບໍ່ໄປໄກຊ້ຳ. ແຕ່ເຮົາສອງຄົນກັບລູກລາວ ລູກສາວຫັ້ນແຫຼະໄປມື້ນັ້ນ. ເພາະວ່າ ລູກເອີຍ ເບິ່ງພື້ນຢູ່ໃນຫຼຸມຫັ້ນນະ ເຂົາຊິຈູດເຮົາ. ເຮົາຈົນນ້ຳຕາໄຫຼ. ລາວແບບເຂົາຫາພື້ນມາໄວ້ຢູ່ຫັ້ນໄດ້ບໍ່? ໂດຍ ລາວກອງເອົາໄວ້ຢູ່ນີ້ ລາວກໍຢູ່ເທິງ ພື້ນກໍຢູ່ໃນຫຼຸມຫັ້ນແຫຼະ. ແບບເຮັດຕຽມໄວ້ເລີຍນະ ອັນນີ້ເນາະ. ໂດຍ. ຕຽມໄປເລີຍ. ແລ້ວກໍເວລາເຂົາຕາຍແລ້ວກໍຈູດໄປເລີຍ. ຖອກໃສ່ນ້ຳມັນກະຊວນ ແລ້ວກໍແລ້ວ 5 ລິດ. ນ້ຳມັນຊ່າງ 5 ລິດ ພໍໄປຖອກແຄ່ນັ້ນ. ເອົາໄຟຖິ້ມແຄ່ນັ້ນເລີຍ. ຢູ່ໃກ້ແລ້ວຖິ້ມແຄ່ນັ້ນ. ແບບບໍ່ໄດ້ໃສ່ໂລງ ບໍ່ໄດ້ໃສ່ຫີບ ບໍ່ໄດ້ໃສ່ຫຍັງບໍ່? ເຜົາໃນນັ້ນເລີຍ ເຜົາທັງເຮືອນນັ້ນເລີຍ. ໂດຍ. ຕູບມັນຢູ່ນີ້ເລີຍ. ເຜົາຄົນແບບງ່າຍໆ ກໍເຜົາແບບ ໂດຍ. ບໍ່ມີເສື້ອຜ້າໜ້າແພຫຍັງເລີຍເນາະ. ບໍ່ມີ. ເວລາເຮົາໄປຢ້ຽມຫັ້ນນະ ເຂົາຊິເຈັບໜັກຫັ້ນນະ. ເຂົາວ່າ ເຮົາບໍ່ກິນແລ້ວຂະໜົມ ເຮົາບໍ່ກິນແລ້ວນ້ຳຫວານ ໃຫ້ເມືອ ໃຫ້ເອົາເມືອໝົດ. ເມືອໝົດ ເອົາເຂົ້າທັງນ້ຳເອົາເມືອໝົດ. ໃຫ້ຊຸມນ້າສາວນ້າບ່າວກິນ ເຮົາບໍ່ເອົາເມືອດອກ. ເພາະວ່າເອົາເມືອໂລດ ເຮົາບໍ່ກິນແລ້ວ. ເຮົາບໍ່ຢາກ. ປູຢູ່ຕາຍ ມັນໜັກໄປມາໜ້ອຍ. ແຕ່ທີ່ໂຕນແລ້ວເນາະ. ໂດຍ. ຕາຍແບບບໍ່ມີຜູ້ໃດໄປເບິ່ງໄປແຍງ ບໍ່ມີໃຜໄປເຜົາຜີເລີຍເນາະ. ໂດຍ. ກາງຄືນລາວບໍ່ໄດ້ນອນ ບໍ່ໄດ້ຫຼັບ ນອນແຕ່ກາງເວັນ. ເຈັບບໍ່ເນາະ? ໂດຍ. ລາວນຸ່ງຊົງກໍບໍ່ໄດ້ ເອົາແຕ່ ໃສ່ແຕ່ແພມເພີດ ແພນີ້ແຫຼະ. ໃສ່ແພມເພີດເນາະ. ໂດຍ. ມັນບາດ ມັນເປື່ອຍເບິດບໍ່? ເປື່ອຍເບິດ ເບື້ອງໜຶ່ງກຸດແລ້ວມັນກຸດຄາວນີ້ ແຂ້ງກໍຂາດ. ໂດຍ. ເປັນນ້ອງຂອງເຈົ້າແທ້ໆນີ້ບໍ່? ເຈົ້າ ນ້ອງຄີງໆແຫຼະ ນ້ອງພໍ່ຄີງ. ຕອນເພິ່ນມາແຕ່ເຮືອນເມຍເພິ່ນນະ ເພິ່ນກໍຢູ່ເຮືອນຫຼັງນີ້ບໍ່? ເຈົ້າ ໂດຍ ເຮືອນຫຼັງນີ້ນະ. ແລະທາງໃນບ້ານ ຊາວບ້ານເພິ່ນບໍ່ໃຫ້ຢູ່ບັດນີ້. ໂດຍ. ກໍເລີຍຕ້ອງເມືອເນາະ ກໍເລີຍເອົາລາວໄປຢູ່ພຸ້ນ. ໂດຍ. ກ່ອນຊິເອົາລາວໄປນະ ໄປເຮັດໄອ້ກະຕູບໄວ້ກ່ອນບໍ່? ໂດຍ. ເຮັດກະຕູບ ແລ້ວກໍຫາຟືນຫາຫຍັງໄວ້ຢູ່ຫັ້ນເລີຍ. ໝົດບ້ານນີ້ແຫຼະ ຫາໃຫ້ ຫາຟືນ ແຄມນີ້ ແຄມນີ້ ກອງຢູ່ຕາລາງເລີຍ. ເຕັມເລີຍ ເຕັມເລີຍ. ແລ້ວໃຫ້ລາວຂຶ້ນໄປນອນ ໂດຍ ນອນລໍມື້ຕາຍແລ້ວເຜົານະນີ້ເນາະ. ໂດຍ. ເຜົາທາງນັ້ນ ທາງພາກທາງນັ້ນເລີຍ ເທິງໄພບັດໄພວັດເຂົາມຸງ ເຜົາໝົດເລີຍ ບໍ່ໄດ້ເມືອຫຍັງນະ. ເມືອແຕ່ເຂົ້າມັນບໍ່ໄດ້ກິນນີ້ແຫຼະ. ເຂົ້າໜົມ ກະອັນນັ້ນ ຊີ້ນ ນີ້ ມີນັ້ນ ບັດນາງບຸດໄປຈອບມັນລະ ຂໍກິນໝີ່ນີ້ແຫຼະ. ເນາະ ພີ່ນ້ອງເອີຍ ຟັງມາແລ້ວກະຄືວ່າແຫຼະເນາະ ພີ່ນ້ອງເອີຍ ຄົນເຮົາມັນເລືອກເກີດບໍ່ໄດ້ ພີ່ນ້ອງເອີຍ ແລ້ວແຕ່ຜູ້ຖືມາແຫຼະ ເຮັດແນວໃດຊະ ຖືມາແນວໃດກະໄດ້ແນວນັ້ນແຫຼະ ບຸນວາສະໜາລາວແນວນັ້ນ ພີ່ນ້ອງເອີຍ. ລາວອາຍຸຈັກປີລາວນະ? ປະມານ ໄດ້ແລ້ວປະມານ 30 ປີ 20 ປາຍປີ 20 ປາຍ 29 28 ເປັນນັ້ນແຫຼະ. ຄົນຫາຊິ 20 ປາຍປີໜຶ່ງບໍ່? ໂດຍ. ເດັກມັນແຫຼະກ່ອນນັ້ນຊິ ໄດ້ລູກຫາກະຫ້າຄົນ. ລູກຫ້າຄົນ. ໂດຍ. ສະແດງວ່າລາວເປັນນ້ອງເຈົ້ານີ້ຫ່າງກັນຫຼາຍປີອີ່ຫຼີນີ້ເນາະ. ໂດຍ. ລາວຫາຊິ 20 ປາຍປີໜຶ່ງຕິ. ສະແດງວ່າເປັນນ້ອງເຮົາອີກເດ້ຊະ ເຮົາກໍຍັງ 30 ປາຍເດ້. ປະມານນັ້ນແຫຼະ. ບ່າວບຸນສາລະວັນໂທມາແປັບນະ. ຈັກບ່າວບຸນສາລະວັນເພິ່ນໂທມາຫຍັງ ມີວຽກບໍ່? ເອົາ ກະເສຍໃຈນຳເນາະ ທາງບ່າວໄລກັບພີ່ນ້ອງເອີຍ ທີ່ໄດ້ສູນເສຍຄົນໃນຄອບໃນຄົວໄປ ພີ່ນ້ອງເອີຍ ຜູ້ຢູ່ກະສູ້ຕໍ່ໄປນີ້ແຫຼະ ດຳລົງຊີວິດຕໍ່ໄປ ພີ່ນ້ອງເອີຍ. ຜູ້ເພິ່ນເສຍໄປແລ້ວກໍບິດກຳບິດເວນເພິ່ນແລ້ວ ເຮົາຜູ້ຢູ່ນີ້ ກໍແບບນັ້ນຄືກັນ ເຖົ້າຈັ່ງໃດກໍຕາຍຄືກັນ. ເຮົາກໍຜູ້ຢູ່ກໍສູ້ຕໍ່ໄປເນາະພໍ່ເນາະ. ເຈົ້າ ເຈົ້າ ເຈົ້າ. ສູ້ຕໍ່ໄປ ຜູ້ຍັງກໍສູ້ຕໍ່ໄປ ຜູ້ເສຍແລ້ວກະ ເພິ່ນກໍຈັກຊິໄປເປັນຈັ່ງໃດແລ້ວ ຈັກຊິໄປເກີດເປັນຫຍັງ ເຮົາກໍຍັງບໍ່ຮູ້ ເຮົາຄືກັນ ເຮົາຕາຍໄປ ເຮົາກໍຍັງບໍ່ຮູ້ວ່າເຮົາຊິເກີດເປັນຫຍັງ ເປັນຫຍັງກໍຍັງບໍ່ຮູ້ ພີ່ນ້ອງເອີຍ. ກະບິດກຳເພິ່ນ ບິດກຳບິດເວນເພິ່ນເນາະ ເຮົາກະຍັງໃຊ້ເວນໃຊ້ກຳຕໍ່ໄປ ເວົ້າງ່າຍໆກະພີ່ນ້ອງ ຍັງໃຊ້ຊີວິດຕໍ່ໄປເລື້ອຍໆເນາະ. ໄປສາມີ ແຕ່ວ່າທາງອ້າຍຊິໄປວຽກໄປງານຕໍ່ກັນເດີ. ໂດຍ. ເນາະ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເນາະ. ໂດຍ. ຄັນມີຂ່າວດີແນວໃດ ທາງອ້າຍຊິມາແຈ້ງໃຫ້ຮັບຮູ້ນຳກັນອີກທີເນາະ ໂດຍ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຍັງບໍ່ທັນມີເນາະ ພີ່ນ້ອງເອີຍ. ເອົາ ກໍມີທາງ FC ເພິ່ນກໍໃຫ້ຄວາມສົນໃຈຫຼາຍ ເຄສຂອງນ້ອງບຸດເພິ່ນເນາະ ຢາກຊົດຢາກຊ່ອຍໃຫ້ທີມງານເຂົ້າມາຊ່ອຍຜັກດັນໃຫ້ຜູ້ໃຫຍ່ ຜູ້ເພິ່ນທີ່ມີຈິດໃຈສັດທາ ມີເມດຕາ ຊ່ອຍນ້ອງເພິ່ນແດ່ເດີວ່າເນາະ ພີ່ນ້ອງເອີຍ. ເອົາ ກະຖ້າຜູ້ໃຫຍ່ທ່ານໃດເນາະ ຢາກຊົດຢາກຊ່ອຍທັງນ້ອງບຸດ ແລະ ພໍ່ເພິ່ນນີ້ກະສ ສາມາດຕິດຕໍ່ມາທາງທີມງານ ຫຼືວ່າທາງບ່າວໄລໄດ້ເນາະ ທາງໃຜກໍໄດ້ເນາະ ພີ່ນ້ອງເອີຍ. ໃນທີມງານນີ້ກະຍິນດີທີ່ຈະເປັນສະພານບຸນໃຫ້ເດີເນາະ ພີ່ນ້ອງເອີຍ. ຜູ້ໃດທີ່ຢາກຊົນຢາກຊ່ອຍທາງນ້ອງບຸດເພິ່ນເນາະ ພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງ ສະບາຍດີເດີ ສະບາຍດີ ເນາະ. ໄປພີ່ນ້ອງເອີຍ.